ໂອ້ ໄດ້ຫຍັງເດ້ ໄດ້ຫຍັງເດ້ ແມ່ມາຝາກ ຊື້ມາຝາກແຕ່ໃນເມືອງ. ຫຍັງອັນນີ້ ໄດ້ຫຍັງເຈ້? ວ້າ ຫິ້ວຂອງມາເຕັມໆ. ຂອງເຂົາ ເຂົາຝາກຊື້. ຕັ້ງຫຍັງໃຜນີ້? ແຖມ ອັນນີ້ແຖມນ້ອງ. ອໍ ຂອງແຖມ ວ້າ ຂອງແຖມໂທລະສັບ ຂອງແຖມໂທລະສັບ ຕັ້ງອັນນີ້. ອໍ ມັນແມ່ນໃຈ ທີ່ໂທລະສັບ. ອັນນີ້ຂອງຄຳໄຊ ໂທລະສັບຂອງໃຜນີ້? ອັນນີ້ຫຍັງ? ຂອງໃຜ ຂອງເອີ້ນຫຍັງ? ຫຍັງ? ທີ່ໃດນີ້ໃຊ່ໄໝ? ອີຫຍັງ ຜູ້ລະເຄື່ອງ ຜູ້ລະເຄື່ອງ. ນີ້ໃສ ຂອງເຮົາເດ້ຕົວນີ້ ຕົວໃດນີ້? ອັນດຽວກັນ ແຕ່ວ່າມັນເປັນ A5i ກັບ A5 ຊື່ໆ. ຂອງມຶງໜ້າຊິ A5i. ຊາມດີເດີ ບັດນີ້ບໍ່ມີເງິນຊື້. ຈຸບ. ເຈ້ແຫຼະເປັນລູກໂທລະສັບຜູ້ລະໜ່ວຍ. ປາໂທ້ ຄວາມລວຍໃນປານນີ້ໃຜ? ໂທ້ ຂອງບັກໝອນອັນນີ້ນະ. ຂອງເຮົາ ກໍບອກແລ້ວ ຂອງມຶງມັນແພງກວ່າ ມັນຕ້ອງໄອ. A5 ຊື່ຂອງໃຜ? ໂທ້ ມັນແມ່ນຕັ້ງຢູ່. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ໂອ້ ຕັ້ງນັ່ງຄັກເດີ ໂທແຖມ ຕອກບອກ ຂອງແຖມເບາະ ຖືໂທລະສັບສອງໜ່ວຍນີ້. ແຄ່ສາກຫົວໃຫຍ່ ຫົວນ້ອຍບໍ່? ສະບາຍດີເດີພີ່ນ້ອງ. ປາດ ສົງໄສຂອງຊີມອນ ພັນໄຊ ໃຊ້ຊີມອນຂອງເຈົ້ານະ. ໂອ້ ໂທ ຫັນທາງໜ້າ ຄືໄອໂຟນວ່ະ. ມັນຄືສີຊົມພູຫວານແວວແທ້. ໂອ້ຍ ເໝາະກັບໂຕລະ ສີຊົມພູບ້ານໂຕບັດນະ. ສີມ່ວງ ກັບມານະ. ເວົ້າສີຊົມພູ. ບໍ່ຈັກວ່າສີຊົມພູ ສີບໍ່ຊົມພູ. ແບດເຂົາຕັ້ງໃຫ້ ມັນຄືມີໝູ່ ເຂົາບໍ່ເປັນເພື່ອນ. ໃຊ້ຂອງໃຊ້ ເອົາມານີ້ ໂຊດູ. ເທີ ໄດ້ຜູ້ລະໜ່ວຍ ເບິດຈັກລ້ານ? ຫຼາຍລ້ານ. ຜູ້ລະເທົ່າໃດ? ຂອງພັນໄຊເທົ່າໃດ? 3 ລ້ານ. ຂອງພັນໄຊ 3 ລ້ານປາຍ. 3 ລ້ານປາຍ ກໍປະມານ 5,000 ກວ່າ 5,000 ນີ້ແຫຼະພີ່ນ້ອງ ປະມານ 5,000 ໜ້ອຍໆ ນີ້ແຫຼະ. ຂອງຊີມອນເທົ່າໃດ? 2 ລ້ານປາຍ. 4,000 ກວ່າບາດ ປະມານ 4,000. ປາດ ເຈ້ແຫຼໄປຊອບມາໃຫ້ລູກ ເບິດເງິນຢູ່ 10,000 ພີ່ນ້ອງ. ຈົນໄດ້ພະລາດມາ ຂີ່ລົດກໍບໍ່ຢາກຮອດເຮືອນ. ມີແຮງຂີ່ລົດມາຢູ່ບໍ່? ບໍ່ມີແຮງວ່າຊິຮອດເຮືອນ. ເທີ ອັນນີ້ແນວເຄຍມັນເລີຍ ແນວຈິ້ມ ຈິ້ມຊິມ. ໃສ່ແລ້ວຊິມບໍ່ຫັ້ນ ເກືອບນີ້ແຫຼະ. ໄດ້ໃສ່ລື່ນປືດບໍ່? ອ້າວ ເນາະ. ໃຊ້ຕົວເກົ່າເດ້ ສະບາຍພໍເດີ. ອີພໍ່ກໍໄປຕິດເອົາ ມັນງະອອກເບິດແຫຼະ. ອະເທີ ສະຫຼອງ ສະຫຼອງ. ລ້າງ ລ້າງ ລ້າງໂທລະສັບສອງໜ່ວຍ. ປຸ້ຍ ຊື້ບັດດຽວສອງໜ່ວຍເລີຍ ທຳມະດາພີ່ນ້ອງ. ຊື້ແພງກວ່າບອຍພີ່ນ້ອງ ບອຍຍັງຊື້ເທົ່າໃດ 3,000 ໜຶ່ງລະ 3,000 4 3,000 ຕອນນັ້ນຊື້. ຄັນບໍ່ໄດ້ເງິນອັດເຟືອງຄືຊິບໍ່ໄດ້ນຳເຂົາດອກ. ເພິ່ນໄດ້ອັນໂທລະສັບຍ້ອນເພິ່ນໄປອັດເຟືອງເດ້ພີ່ນ້ອງ. ພອນໄຊເພິ່ນໄປຮັບຈ້າງອັດເຟືອງນຳແມ່ເພິ່ນ ຈັ່ງວ່າໄດ້ຊື້. ຊີມອນກໍເລີຍໄດ້ເຄື່ອງ 2 ລ້ານປາຍ ເພິ່ນໄປງານໜ້ອຍ. ອັນນີ້ນະ ຕັ້ງແລ້ວແຫຼະ ມັນຄືບໍ່ຕັ້ງ. ອັນນີ້ນະ ຂາຕັ້ງ ຍືດໆ ຍາດໆ ຢູ່ໄປນີ້ບໍ່ ໄປແລ້ວແຫຼະ. ຈັກໜ້ອຍກໍຈະໄດ້ເມຍອີກແລ້ວ ເພາະວ່າ ໄວລຸ້ນເລີຍ ໃຫຍ່ເລີຍ. ສະບາຍດີພີ່ນ້ອງ. ເຂົາໃຫຍ່ເລີຍ. ໃຫຍ່ກໍ ບໍ່ໄດ້ໂທລະສັບກໍໄປຄຸຍສາວແລ້ວ. ຄັກແລ້ວ ແຈ້ງຈ່າງປ່າງ ເຫັນໜ້າຜູ້ສາວຊັດເຈນ. ຄືນກໍຈັກກິນຫຍັງກໍເຖິກ ເຈົ້າແບບເປີດແຕ່ຕູ້ເຢັນ ອ້າວ ແມ່ນຫຍັງ ຂົ້ວໜູ ຂົ້ວໜູ ຂອງແຖມບໍ່ໄດ້ຕັ້ງອັນໜຶ່ງ. ເດັກເອົານ້ຳໂຄກ ກັບນ້ຳໂຄກ ຂອງແຖມໂທລະສັບ ນີ້ກັບແນວຕັ້ງ ກັບແນວຕັ້ງກ້ອງ. ໃຊ້ໂທລະສັບ ເອົາມາເບິ່ງດູ ພອນໄຊ ມັນລື່ນປືດຢູ່ບໍ່? ສົມລາຄາ 4-5,000 ຢູ່ບໍ່? ໂອ້ຍ ກະຢ່າອັນ ຈະຮັບບໍ່ແມ່? ກະຢ່າສະໝອງຕື້ຫຼາຍ. ເອົາ ອັນນີ້ນະ ແນວອັນນັ້ນແນວຕັ້ງ ເປະເລີຍ. ຖືໄປກໍວ່າບໍ່ໄດ້ຖື ມັນກໍເຫ່ຍແຫຼະ. ຫາມຖືໄປ. ລື່ນບໍ່? ຂອງບັກໜຶ່ງນີ້ຊະ. ເຮົາຊິເອົາຊິມມາໃສ່ ເຮົາເຕີມລາຍເດືອນ. ຍັງຂອງແຖມບໍ່ນີ້ນະ? ໂອ້ ໂອ້ຍ ຊື້ໂດຍສະເພາະ. ດຽວຂອງແຖມຊື້ສອງສາມໜ່ວຍ. ໂອ້ ຄັກໆ ພໍ່ໄຊ. ໂອ້ຍດອກ ສົມລາຄາລ້ານຢູ່ ລາຄາ 4-5 ພັນ. ນີ້ນະ ແຖມນີ້ນະ. ຊື້ໂທລະສັບສອງໜ່ວຍແຖມວ່າຊັ້ນເນາະ. ຫຍັງອັນນັ້ນ? ແຖມກໍແຖມແນວບໍ່ແພງ ຕູ້ລຳໂພງເບິດເທົ່ານັ້ນແຫຼະ. ໂອ້ ລຳໂພງ ຊື້ໂທລະສັບ ຂອງກິນ ມັນຈະແຖມແນວນີ້ແລ້ວ ຕູ້ລຳໂພງ. ຄັນວ່າບັກແປັບຊື້ນະ ເພິ່ນໄດ້ຂອງຫຸງເຂົ້າເດ້ມັນ ຫຸງເຂົ້າຄູ່ມື້ເດ້. ວ່າເຂົາແຖມໝໍ້ຫຸງເຂົ້າ ເຂົາກໍບໍ່ແຖມ. ແຖມໝໍ້ຫຸງເຂົ້າ ຕ້ອງໄປຊື້ຢູ່ອັນນັ້ນ ເພິ່ນຈັ່ງຊິແຖມໝໍ້ຫຸງເຂົ້າ. ເອົາມາດູແມ່ນະ. ໂອ້ຍ ລຳໂພງກໍໄດ້. ລຳໂພງລຸ້ນໄດ້ ເຮົາຄິດວ່າໝໍ້ອັນນັ້ນເດ້ ວິທະຍຸຈັກນີ້ນະ. ເບິ່ງຫາປີ້ນມາດູທາງນັ້ນ ຄືວ່າໃສ່ຖ່ານບໍ່ ແມ່ນເດີ ເສຍໄຟຟ້າ. ພວກມຶງໄດ້ໃສ່ຊັ້ນໃດ ຊິມອນ? ຫຍັງ? ມາໃສ່ອັນແນວຄ້ຳມັນບໍ່ໄດ້ບໍ່? ໄດ້ ແລ້ວມັນເອົາໄປນີ້ ນີ້ ເທີ ຊິມອນ ໃຊ້ເບິ່ງດູຂອງໂຕລື່ນຢູ່ບໍ່? ຂອງມຶງແບັດມັນຍັງບໍ່ ຍັງ 30 ປາຍ. ເອົາໃສ່ຝານັ້ນເດີ. ຂອງເຮົາ 9 ເປີເຊັນ. ອັນນີ້ຂອງຊິມອນພີ່ນ້ອງ. ກ່ອນ. Oppo A5. ແຕ່ວ່າ Oppo ນີ້ດີພີ່ນ້ອງ ເລື່ອງທົນນີ້ທົນເນາະ ແລ້ວກໍບໍ່ຄ່ອຍຕາຍ. ລາວບໍ່ນຸ່ງດອກ ອັນນີ້ກໍເບິ່ງຄັກ. Samsung ກໍດີເນາະ. ມັນຮ້ອນແລ້ວຍັງຊິຊື້ມາຢູ່. ກູວ່າຊິໃຫ້ບັກໄຊເຮັດໃຫ້ຢູ່ ອັນສ້າງເສື້ອທັງໂທລະສັບ ຄັນມັນຊິງາມນະ. ບໍ່ຕ້ອງປົກ. ກໍສົມໂທລະສັບອັນລາຄາອັນ 4000 ເນາະພີ່ນ້ອງ ສົມຢູ່ເນາະ. ແລ້ວອັນມັນບໍ່ໄດ້ແມ່ນ ເພາະວ່າໂທລະສັບຊຸມື້ນີ້ມັນກໍພໍໃຊ້ເດ້ ບໍ່ຄືແຕ່ກີ້ຫາຍາກເນາະ ໂທລະສັບມີແຕ່ 3-4 ພັນຂຶ້ນແຕ່ກີ້. ດຽວນີ້ 2-3 ພັນ 3-4 ພັນກໍພໍຫຼິ້ນແລ້ວ. ໂທລະສັບໃໝ່ມາລ້າງໆ ມອນ ໜ້າຈໍໃຫຍ່ເນາະ ເບິ່ງໜັງຄັກນະນີ້. ລ້ຽງຫຍັງກໍລ້ຽງໄດ້ ໂທລະສັບກໍໄດ້. ໂທລະສັບກໍເບິດຢູ່ ພໍດີເບິດ. ຊິມອນນະ ເພິ່ນໄປອັດເຄື່ອງໜ້ອຍກວ່າພອນໄຊ ກໍເລີຍວ່າໄດ້ເຄື່ອງອັນບໍ່ທັອບ. ມັນມີແຕ່ສີດຽວນີ້. ລະວ່າບໍ່ໄດ້ຂຶ້ນກິນກັນ. ນີ້ ກ້ອງມັນງາມຢູ່ເດ້ພີ່ນ້ອງ ກ້ອງມັນຄ້າຍໆກ້ອງ iPhone ເນາະ ແຕ່ວ່າມັນໃຫຍ່ກວ່າຊື່ Oppo. ເອົາເກັບໄວ້. ສາມໂຕ. ເບິ່ງກ້ອງເພິ່ນກ່ອນ. ລົ້ມແລ້ວຈອງ. ກ້ອງຂອງຊິມອນເບິ່ງ ມີກັນສັ່ນມີຫຍັງຖືວ່າ ລຸ້ນທຳມະດາມັນບໍ່ມີກັນສັ່ນພີ່ນ້ອງ. ຕອກລົງໄປຄື ສາລະວັນ. ແຕ່ວ່າກ້ອງແຈ້ງຢູ່. ວ່າເຫຼືອເບິ່ງຕາມຫຍັງຄືຊິບໍ່ນອນເບິດຄືນ. ສ່ຳຊິໃຊ້ ບັດນີ້ລະວັງແຕ່ມັນຕົກ. ເອີ ຂອງຊິມອນ ງາມໆ ງາມ. ສາກແບັດໃຫ້ມັນເຕັມກ່ອນເດີ ຈັ່ງຫຼິ້ນເດີ ຄັນແລ້ວແບັດມັນຊິເສື່ອມ. ວາງໃນໃສແລ້ວກໍຄືຖິ້ມໃນຫັ້ນເດ້ນະ. ສາກແບັດໃຫ້ມັນເຕັມຊະກ່ອນ. ໂທ້ ຄົນໃສ່ ອັນນີ້ນະ ເອົາໄວ້ແມ່. ໂທລະສັບໃໝ່ອະ ໄປຫາແຕ່ຜູ້ສາວຫັ້ນແຫຼະ. ເອີ ເຂົ້າເຟສເກົ່າບໍ່ໄດ້ດອກ. ກ້ອງນີ້ກໍມືດໄດ້. ປັບແສງເອົາ. ໂອ້ຍ ໂທລະສັບກໍສອນທຳເອີ. ກ້ອງກໍແຈ້ງຄືເກົ່າ. ແນ່ ມັນຫ້ອງບໍ່ມ່ອນຄືບໍ່ແຈ້ງຫະ. ປັບບໍ່ຕິ ໃຫ້ອອຍຕິປັບໃຫ້. ກໍບໍ່ເຫັນໜ້າຜູ້ສາວເລີຍເນາະ. ໜ້າຜູ້ສາວກູຄືມືດແທ້ເຂົາວ່າ. ອີຫຍັງນີ້ ຊິຕົກບໍ່? ເອີ ມັນເຂົ້າ Google. ທຳຊິໃຊ້ບັດນີ້ພັນໄຊ. ລຸງມັນກໍບໍ່ໄດ້ເຮັດຫຍັງ ແຄ່ໄປຊື້ລົດ. ຊື້ລົດບໍ່ ເຮົາວ່າເຫັນ ຊື້ລົດຫຍັງ? ໃຜ? ລົດຈັກ. ຊື້ລົດຈັກເຮັດຫຍັງ? ຊື້ໄດ້. ໃຜຊື້ລົດຈັກ? ໃຜ? ເຖົ້າມຶງ. ເຖົ້າໄທຊື້ລົດຈັກ. ໂອ້ຍ ສາວຊິຂີ່ ຊື້ຫຼາຍລົດ. ຖອດເບິ່ງຢູ່ຫັ້ນ. ໂອ້ຍ ລົດຫ້າງເຂົາມາສ້ອມ ບໍ່ໄດ້ມຶງວ່າ ສຽບຢູ່ຫັ້ນ. ສຽບຢູ່ຫັ້ນນະ. ມັນຄືຊິແລ່ນເຂົ້າຫາພຸ້ນແລ້ວ. ຖອດອອກ power bank ອ້າຍນະ ສາຍສາກອ້າຍນະ. Power bank ອ້າຍນີ້ຖອດອອກ. ກັບສາຍສາກອ້າຍນະ ຖອດອອກ. ນ້ຳຍັງເຫື່ອຈະໆ. ປາດໂທ້ ສະຫຼຸບຂອງແຖມໄດ້ຢູ່ ເປັບຊີກັບນີ້ ຕັ້ງນ້ອຍໜຶ່ງກັບອັນ ກັບລຳໂພງ. ລຳໂພງລອງເປີດເບິ່ງດູ. ເກັບໄວ້. ໂອ້ຍ ຕັ້ງໃຫ້ນ້ອງອາລິດພຸ້ນແລ້ວນະ. ໂອ້ ຫັກ ຕຽງຊິຫັກ ບໍ່ແມ່ນຕັ້ງຊິຫັກ. ພອນໄຊ. ໂອ້ຍ ແຕ່ມັນໃຫຍ່ກວ່ານີ້ ເອົາໄວ້ໃສ່ກ່ອງນີ້ ເກັບໄວ້ ພໍດີເອົາ ເອົາໄປຂຶ້ນໄປສຽບຢູ່ ໄປເປີດຟັງເພງ ມັນໂຄລົມແລ້ວຊິ ອັນນີ້ລະໄປໃຫ້ນ້ອງອາລິດນັ່ງຊະ ອັນນີ້ນະ ເຂົ້າແລ້ວ ໂອ້ຍ ຄືໂຄ້ຍລົງ ລູກເຂົານັ່ງພໍດີຫງາຍລົງ ບໍ່ແລ້ວ ຕ້ອງເສີມແນວອີກເນາະ ໂອ້ ສະຫຼອງຫຍັງເດ້ເນາະ ມື້ແລງເນາະ ສອງໜຸ່ມນີ້ ເບິດມານັບນາທີ ໄປອັດເພື່ອງປີນີ້ໄດ້ໂທລະສັບ ປີໜ້າໃຫ້ໄດ້ທອງເດີ ປີໜ້າໄດ້ທອງ ເຮົາກໍຊິວ່າງຶດພຸ້ນແຫຼະ ໂອ້ຍ ທອງໃນບາດ ສົມມຸດວ່າງົວເປັນລາຄາ ເຂົາອັດເພື່ອງອັນຄູ່ຄົນເນາະ ແມ່ເຖົ້າ ຊຸມື້ນີ້ມັນເພື່ອງອັດບໍ່ຫຼາຍ ມັນເປີດຈັ່ງໃດ ນັ່ງຖ້າລົດປັ່ນ ລົດປັ່ນວ່າ ລົດຖັງຈັກແມັດ ມັນສຽງດັງແລ້ວກໍເລີຍບໍ່ໄດ້ໄປ ສຽງຫຍັງ ແບັດເບິດບໍ່ຫຳ ເປີດບໍ່ໄດ້ຊ້ຳບໍ່ ຈັກມັນສຽງຫຍັງ ເປີດມັນກໍຕົກໆໆ ຈະພາກັນໄປໃສ ໄປໃສ ແບັດຈັກເບິດ ແບັດມັນເບິດ ອັບເດດເຟສ ອັບເດດ ຍັງບໍ່ທັນໄດ້ອັບເດດ ມັນອັບເດດໃຫ້ເບິ່ງເຮົາ ຂອງມຶງມັນຕັ້ງແລ້ວເບິດເລີຍ ມຶງບໍ່ທັນໄດ້ຕັ້ງຊິມຕັ້ງຫຍັງ ຕັ້ງເຟສແລ້ວ ເອົາ ຂອງມັນນະ ເຮົາວ່າຊິເອົາອັນເກົ່າເຂົ້າໄປໃຫ້ ເອົາໄປເຮັດໃຫ້ ເຮົາກໍຍັງລືມເບິ່ງເຟສເຮົາແລ້ວຊື່ຫຍັງ ພອນໄຊດີໃຈຢູ່ໃນຕັບພຸ້ນແຫຼະເນາະ ຍິ້ມຢູ່ໃນຕັບພຸ້ນແຫຼະ ພອນໄຊນີ້ ກິນໄປແລ້ວນ້ຳຕົ້ມ ຖ້າເຂົ້າເຟສປຸບນີ້ ຄືຊິແຊັດຫາສາວເລີຍເນາະ ຄືຊິວ່າເຫັນໜ້າຜູ້ສາວແຈ້ງແລ້ວເນາະ ບັດເນາະ ດຽວນີ້ກໍຊິເຫັນໜ້າແຈ້ງແລ້ວກໍ ໂອ້ຍ ງາມຂີ້ຮ້າຍກໍເຫັນບັດນີ້ແຫຼະ ຫາມຖືໄປບັດນີ້ ຕັ້ງແລ້ວນີ້ ມັນຊິຕິດກຶບເລື່ອງບໍ່ ຫຼືມັນຊິ ເປັນແມ່ເຫຼັກບໍ່? ເປັນແມ່ເຫຼັກ ເຮົາເບິ່ງ ໜ້າຊິເປັນແບບນີ້ ມັນກໍຕັ້ງບໍ່ໄດ້ ຕັ້ງບໍ່ໄດ້ບໍ່? ໂອ້ຍ ເຂົາຕັ້ງຕະແຄງ ເຂົາຕະແຄງ ເຂົ້າໃຈຢູ່ຄວາມໝາຍຕະແຄງ ບໍ່ ແບບນີ້ກໍໄດ້ ແບບນັ້ນມັນບໍ່ເຖິງ ມັນບໍ່ຢູ່ ແມ່ເຫຼັກ ນີ້ໃຊ່ ເອົາເບິ່ງດູຫາແມ່ເຫຼັກນະ ຕັ້ງບ່ອນດຽວ ມັນບໍ່ແມ່ນປູນ ບໍ່ແມ່ນ ມັນແມ່ນບໍ່ແມ່ເຫຼັກ? ນີ້ນະ ເຂົາຊິຕັ້ງຂວາງເລີຍ ຕັ້ງຕົງ ຕັ້ງຕົງກໍໄດ້ ເຫັນນີ້ ບ່ອນຮູໃສ່ສາກ ວາງຊິດູໂທລະສັບເກົ່າໂຕ ມັນຄາເຄສ ມັນຕັ້ງບໍ່ໄດ້ວ່າຈັກ ເຂົາແກ້ເຄສ ເພາະວ່າ ມັນບໍ່ໄດ້ ມັນບໍ່ໄດ້ ເຄສມັນອັນນັ້ນ ມັນບໍ່ແມ່ນເຫຼັກກ້ານະ ເຂົາເຮັດມາຄືຊື່ ໆ ກໍບໍ່ໄດ້ຖືກຂີ້ມອນເຂົາໃສ່ ມັນກໍຕົກໄປແລ້ວ ເພາະວ່າອັນນີ້ມັນເປັນໂຕຄ້ຳທັງລຸ່ມດ້ວຍນີ້ ອັນນີ້ກໍໄປແປງໃຫ້ອີ່ພໍ່ ແລ້ວກໍສ້າງເຟສໃຫ້ລາວໃໝ່ ເບິ່ງແມ່ເຖົ້າແຫຼະ ນັ່ງຈົນບໍ່ຕິດເລີຍ ຫງາຍເລີຍ ສົງໄສເບິດເຫື່ອເບິດແຮງແຮງແລ້ວນີ້ ເບິດເປັນໝື່ນ ເກືອບໝື່ນ ປອງໄຊນີ້ໄລ່ເປັນເງິນບາດນີ້ 3 ລ້ານປາຍນີ້ ປະມານ 5,000 ກວ່າ ຂອງຊີມອນນີ້ກໍປະມານ 4,000 ໜ້ອຍໆ ປະມານ 4,000 ນະ ຂອງຊີມອນ ລື່ນກັບ 1,100 ນະ ສົມໝໍເຮັດງານຫຼາຍຢູ່ ໝໍພອນໄຊ ແມ່ຕື່ມໃຫ້ບໍ່? ເອົ້າ ໄວ້ ມັນຕັ້ງຍາກແນ່ນະ ແລ້ວມັນກໍຕົກຫງາຍລົງແນ່ ມັນບໍ່ມີແນວຈັບ ມັນເປັນເຫຼັກກະ ເປັນຢາງ ເຂົ້າໄວຢູ່ ແປັບດຽວ 20 ເປີເຊັນ ມຶງເບິ່ງ ວ່າຢ່າໄປນັ່ງຫຼິ້ນທ້ອງສາກ ມັນນັບນາທີ ມັນເປັນແບບນັບນາທີ ຄັນເຕັມນາທີມັນກໍຂຶ້ນເທື່ອ ນີ້ແຫຼະພີ່ນ້ອງເນາະ ມີລູກຫຼາຍຄົນກໍແນວນີ້ແຫຼະ ຊື້ໃຫ້ຜູ້ໜຶ່ງບັດຍັງຜູ້ໜຶ່ງເດ້ ຄັນບໍ່ຊື້ໃຫ້ເບິດສອງບໍ່ໄດ້ເດ້ ຕ້ອງຊື້ເບິດ ມາຄັນລະ ສົມມຸດຊື້ລົດຈັກກໍຕ້ອງຊື້ເບິດສອງ ຊື້ໂທລະສັບກໍຕ້ອງຊື້ຜູ້ລະໜ່ວຍ ໄປໄວ້ ມາແຕ່ສອງຖ້ວຍກໍພໍ ປາດໂທ້ ຊີມອນ ຈັ່ງໃດເຈົ້າດີໃຈຢູ່ ແມ່ເຈົ້າຊື້ໃຫ້ນະ ບັດນີ້ມີແຮງເຮັດວຽກເຮັດງານແລ້ວລະວະບັດນີ້ ໄປ ໄປ ເອົາໄປມາ ມາເຂົ້າຄ່ຳ ໂທລະສັບ ມາເບິ່ງດູ ໂອ້ໂຫ ມັນງະ ໂອ້ຍ ໂທລະສັບ ໜ້າຈໍກໍແຕກເບິດ ໄປເອົາໃຫ້ເຂົາເອົາກາວຕິດໃຫ້ ມັນຫຼຸດອອກຊື່ໆ ບາງເທື່ອແບັດມັນເສື່ອມແລ້ວມັນກໍດູນອອກມາໄດ້ນະ ສ່ວນຫຼາຍໂທລະສັບອັນນີ້ງະນະ ສະແດງວ່າແບັດຈັກເສຍແລ້ວນີ້ ແບັດໂປລະ ປ່ຽນເບິດ ປ່ຽນເຄື່ອງເຄສ ນັ່ງຫຼິ້ນຖ້າຊຸມຊາມເຂົາເຈົ້າແລ້ວພີ່ນ້ອງເນາະ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະ. ຄູ່ແຝດໄດ້ໂທລະສັບໃໝ່ພຸ້ນລະໜ່ວຍພີ່ນ້ອງ. ດີໃຈນຳຄູ່ແຝດແດ່. ແມ່ເປເດ້ ເປກ່ອນປີໃໝ່ອີກ. ໄປແລ້ວ ສະບາຍດີ. ລໍລຸ້ນວ່າຊິແລ້ວຕອນໃດພີ່ນ້ອງ ລົດອັນເຈາະບາດານເນາະ.